ຄືເຮົາ ຂະໜົມໃຫ້ນ້ອງແພງ ນ້ອງພອຍ. ຊິໄຂ ສີຂາວ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງມຸກດາ ທັກທາຍສະບາຍດີ FC. ສະບາຍດີທຸກໆຄົນ, ມື້ນີ້ຜົວພາໄປໂຮງໝໍ. ຄືມື້ນີ້ນີ້ເຮົາໄປໂຮງໝໍ ກະໄປສັກຢາຄຸມໃຫ້ນ້ອງມຸກດາເນາະ, ເພາະວ່ານີ້ກະມື້ທີ່ຄົບ ເຮົາຈະຕ້ອງໄດ້ໄປສັກເນາະ, ເພາະວ່າເຮົາໄປສັກຊຸດກ່ອນແມ່ນເດືອນ 3 ວັນທີ 5, ດຽວນີ້ກະຮອດວັນທີ 5 ເດືອນ 5 ອີກ ເຮົາກະໄດ້ເຂົ້າໄປສັກຢາອີກ, ມັນຖືກຕາມກຳນົດທີ່ທ່ານໝໍເພິ່ນໃຫ້ມາສັກເນາະ. ເອົາ ໂອເຄ ມີແຕ່ທຸກຄົນຕິດຕາມເບິ່ງ, ເຮົາຊິອັບເດດຕາມທາງ ເພາະວ່າທາງມັນຍາກ, ມື້ວານນີ້ກະຝົນຕົກພີ່ນ້ອງ, ທາງໄປນີ້ລຳບາກສຸດໆພີ່ນ້ອງ. ແລ້ວເຮົາຊິອັບເດດຕາມທາງເລີຍເນາະ, ແລ້ວກະໄປສັກ ແລ້ວເຮົາກະກັບບ້ານ, ເພາະວ່າອັນນີ້ເປັນສຸກສາລາ ບໍ່ແມ່ນຢູ່ໂຮງໝໍ, ສຸກສາລາຢູ່ໃກ້ໆແຖວບ້ານເຮົານີ້ແຫຼະ. ເຮົາກະໄປສັກ ກະກັບໄປຢູ່ບ້ານເນາະ, ມາເຮັດກິນເຮັດຢາກຢູ່ບ້ານເນາະ. ເອົາ ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ຕອນນີ້ເຮົາກະມາຮອດສຸກສາລາແລ້ວ ເມຍໄປເອີ້ນທ່ານໝໍເພິ່ນໃຫ້ມາສີດຢາ ມາສັກຢາ. ເຮົານັ່ງລໍຖ້າ ທ່ານໝໍເພິ່ນໜ້າຈະຍັງກິນເຂົ້າກິນນ້ຳແຫຼະ. ຕອນນີ້ກໍເວລາ 8 ໂມງ. ອັນນີ້ທ່ານໝໍມາແລ້ວ. ໝົດທີ່ເດັກ ໝົດ ເອົາອີກ. ຈັກຄົນ? ຜູ້ດຽວບໍ່? ຜູ້ດຽວ. ພຸດກ່ອນ ວ່າຊິສະເໜີຢາດີໂຄວິດ ໄຂ້ເຈັບນີ້ ມັນບໍ່ມີນະ. ເມຍເຂົ້າໄປສັກພຸ້ນແຫຼະ ຫ້ອງສຸດທ້າຍ. ຄືເຮົາມີຈັກລຳ ຄືໄດ້ຕາວ ຫ້ອງຕາວ. ເຮົາກະຊິຖ່າຍປະມານນີ້ແຫຼະ ຂ້າງໃນກະໜ້າຈະເຂົາບໍ່ໃຫ້ຖ່າຍຂ້າງໃນນະ. ພຸ້ນພີ່ນ້ອງເນາະ ເຮືອນພັກທ່ານໝໍເພິ່ນ ເພິ່ນກໍເອົາມາຕ້ອນໃຫ້ເຮົາກັບເມຍນີ້ ໝາກມີ້ນີ້ ເອົາກິນ ຂອບໃຈເພິ່ນແລ້ວພີ່ນ້ອງເນາະ ເພິ່ນເອົາມາຕ້ອນໝາກມີ້. ງາມໆ ໝາກມີ້ນີ້. ກິນໝາກມີ້ແລ້ວ ເຮົາກໍກັບໄປຢູ່ຮ້ານຫັ້ນຈັກໜ້ອຍເນາະ ຫາຊື້ເຄື່ອງທາງຫັ້ນ. ຕອນນີ້ກະລຽບຮ້ອຍພີ່ນ້ອງ ເມຍໄປສັກຢາຄຸມລຽບຮ້ອຍ ເຮົາກະຊິກຽມກັບພີ່ນ້ອງ ໄປຫາຊື້ເຄື່ອງຢູ່ພຸ້ນພີ່ນ້ອງ ຢູ່ຫັ້ນມີຮ້ານ ຮ້ານຂາຍຍ່ອຍ ຮ້ານນ້ອຍໆນະ ໄປຊື້ເຄື່ອງຢູ່ຫັ້ນ ແລ້ວກໍຈຶ່ງກັບບ້ານ. ໝາກມ່ວງ. ເອົາໂລໜຶ່ງ. ຖາມໄລ່ແຕ່ວານນີ້ເດີ ຖາມລາວວານນີ້ ວານນີ້ມື້ໃດ? ຮະ? ວານນີ້ມື້ໃດ? ໂອເຄ ເລຍ 10 ພັນນະ 150,000 150,000 ເລຍ ວານນີ້ 125,000 ບໍ່? 165,000. ເອົາເງິນສົດໄດ້ບໍ່? ບໍ່ ບວກເປັນເງິນສົດ. 165,000. ແມ່ນ ບວກ 2 ລ້ານ 2,315,000 ເດ້. ເອີຍ 165,000. ບາຍບາຍ ໂບເມື່ອຍງານທາງກູ ນີ້ເຮົາຊື້ຖົງມືພີ່ນ້ອງເນາະ ເພາະວ່າຊ່ວງນີ້ນີ້ເຮົາເສຍຫຍ້າ ເສຍຫຍ້າໄຮ່ ເຮົາຊື້ຖົງມືອີກ. ນີ້ ຫໍ່ໝາກໝີ່ອີກ ໝາກໝີ່ທີ່ເຂົາເຈົ້າໃຫ້ເມື່ອກີ້ແຫຼະ ຫໍ່ໃສ່ຖົງຢາງ. ຊື້ຂະໜົມໃຫ້ລູກສາວນີ້. ອັນນີ້ຊີ້ນໝູ ຊື້ອີກໂລໜຶ່ງ. ຮຽບຮ້ອຍເນາະ ຊື້ເຄື່ອງ ຍັດໃສ່ກະສອບເລີຍ. ເຮົາມັດເຄື່ອງກໍຮຽບຮ້ອຍໃສ່ລົດ ຊິກຽມເມືອກັບບ້ານເລີຍ. ຕອນນີ້ກໍມາຮອດບ້ານແລ້ວພີ່ນ້ອງເນາະ ເມຍຈະແກະເຄື່ອງທີ່ເຮົາຊື້ເມື່ອກີ້ແຫຼະ. ພໍດີມາຮອດບ້ານນີ້ບັນຍາກາດຄຶ້ມໆ ສົງໄສຝົນຊິຕົກອີກ. ຕອນນີ້ເຮົາກະດັງໄຟ ຊິມາເຮັດອາຫານທ່ຽງ. ນີ້ນ້ອງມຸກດາຈະແບ່ງຂະໜົມໃຫ້ນ້ອງແພງ ນ້ອງພອຍ ຄົນລະກ້ອນເລີຍ. ອັນນີ້ແມ່ນໝາກໝີ່ເນາະ ເຫຼືອເຮົາກິນຢູ່ສຸກສາລາເມື່ອກີ້ ກໍເລີຍເຮົາເອົາໄປໃຫ້ນ້ອງແພງນ້ອງພອຍອີກ. ກິນໝາກໝີ່ ກິນໝາກໝີ່ ໃຫ້ນ້ອງແພງອີກໝາກໝີ່. ກິນ ແຊບບໍ່? ແຊບ. ຈະເອົາມາປາດເຄິ່ງໜຶ່ງນີ້ ຊີ້ນໝູ ປາດສ່ຳເອົາໄວ້ເຮັດອາຫານທ່ຽງມື້ນີ້. ມີເອົາໄວ້ອີກ ໜ້າຈະໄດ້ແລ້ວ ໂດຍເອັນຊີເນາະ ໃສ່. ເອົານ້ຳມັນອີກ. ລ້າງກ່ອນພີ່ນ້ອງ ລ້າງຈຶ່ງເອົາມາຊອຍ. ເພາະວ່າມັນຍັງແຂງນີ້ ມັນເຢັນ ເຂົາແຊ່ໃສ່ຕູ້ເຢັນໄວ້. ອັນນີ້ເຮົາກະລ້າງຮຽບຮ້ອຍ ເອົາມາຫັ່ນເລີຍ. ລາວ. ຊອຍຮຽບຮ້ອຍພີ່ນ້ອງ. ອັນນີ້ແມ່ນນ້ຳມັນ ເອົານ້ຳມັນນີ້ມາຂົ້ວກ່ອນເນາະ. ອັນນີ້ແມ່ນໃຫ້ເອົາໄວ້ນ້ອງແພງນ້ອງພອຍນີ້ ຕອນຕົວນີ້. ຊອຍຫົວສີໄຄ. ນີ້ຈະຕຳໝາກພິກກະທຽມ. ຊອຍຫອມແດງ. ດຽວເຮົາຊິເລີ່ມຜັດເລີຍເນາະ ໃສ່ນ້ຳມັນໜ້ອຍໜຶ່ງ. ແລ້ວເຮົາຈະໃສ່ນ້ຳມັນໝູອີກເນາະ ທອດກ່ອນ ແລ້ວຈະໃສ່ພິກ ກະທຽມ ຫົວສີໄຄທີ່ເຮົາຕຳນະ. ຫຼາຍເຕີບແຫຼະກັບນ້ຳມັນໝູນີ້. ບັດນີ້ເຮົາຊິໃສ່ພິກ ກະທຽມ ຫົວສີໄຄທີ່ເຮົາຕຳໄວ້ຮຽບຮ້ອຍເນາະ. ໃສ່ຫອມແດງອີກເນາະ. ບັດນີ້ເຮົາຈະໃສ່ຊີ້ນໝູຂອງເຮົາລົງໄປເລີຍ. ນີ້ເຮົາຊິປຸງເກືອເປັນນົວເລີຍເນາະ. ໃສ່ນ້ຳປາ ໃສ່ປະມານນີ້ແຫຼະພີ່ນ້ອງ. ອັດໄວ້ອີກ. ໃສ່ຍອດບັກອຶເນາະ ກະຊິໃສ່ເຫັດຫູໜູ ເມຍກຳລັງໄປລ້າງ. ເອົາມາຊອຍເຫັດຫູໜູ. ໂຕຢ່າງອັນນີ້ ອັນນີ້ ອັນໃຫຍ່ກໍແປດ ຊອຍກັບເຫັດຂອນຂາວ ນີ້ເຫັດຂອນຂາວໂຕແກ່ ເຫັດທີ່ເຮົາເກັບໄວ້ໃນມື້ນັ້ນແຫຼະ ເອົາມາແຊ່ນ້ຳ ແລ້ວມາຊອຍຕາມທີ່ FC ແນະນຳ. ມື້ນີ້ເຮົາຊິໃສ່ເລີຍຜັກ. ບາດນີ້ເຮົາໃສ່ເຫັດອີກເນາະ ນີ້ເຫັດຂອນຂາວ ເຫັດຫູໜູ. ຜັດປະສົມເລີຍພີ່ນ້ອງເນາະ ໃສ່ຍອດໝາກອຶ ໃສ່ເຫັດຫູໜູ ໃສ່ເຫັດຂອນຂາວ. ເຮົາຊອຍເປັນເສັ້ນຍາວໆ ເສັ້ນນ້ອຍໆເລີຍນະນີ້ ເຫັດຂອນຂາວ. ເວລາຊອຍໃຫຍ່ໆ ມັນຊິຫຍາບເນາະ. ຊອຍຫອມບົ່ວ. ຕອນນີ້ກະໜ້າຈະສຸກລຽບຮ້ອຍແລ້ວພີ່ນ້ອງເນາະ. ເອົາລອງຊີມເບິ່ງ ຊິພໍບໍ່ ເກືອແປ້ງນົວບໍ່? ໃຫ້ເມຍຊີມເລີຍ. ແລ້ວ ໂອເຄແລ້ວ. ເອົາ ສຸດທ້າຍນີ້ໃສ່ຫອມບົ່ວເລີຍບາດນີ້. ລຽບຮ້ອຍ ຜັດຂອງເຮົາ ໃສ່ຫອມບົ່ວ. ເມຍຈະປົງເລີຍເນາະ ກະເທໃສ່ຖ້ວຍເລີຍເນາະ. ໂອ້ ພີ່ນ້ອງ ຫອມໆ ແຊບໆເລີຍ. ຜັດເນື້ອໝູໃສ່ເຫັດ ໃສ່ຍອດບັກອຶ. ຕອນນີ້ກະລຽບຮ້ອຍ ແຕງເຜົາເຮົາ ຜັດຊີ້ນໝູໃສ່ເຫັດຫູໜູ ເຫັດຂອນຂາວ ໃສ່ຍອດບັກອຶເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ແຕງເຜົາຂອງເຮົາ ດຽວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ມາໆ ມາກິນເຂົ້າທ່ຽງນຳກັນ. ຜັດຊີ້ນໝູໃສ່ເຫັດຫູໜູ ເຫັດຂອນຂາວ ສົ້ມ ກະມີຍອດບັກອຶອີກ. ກິນສອງຄົນ ນ້ອງແພງ ນ້ອງພອຍກະນອນ. ໝາກດຽວກິນບໍ່ເບິດ ມັນກໍຊິຢາກ ດົນໆນີ້ເທື່ອໜຶ່ງໄດ້ກິນຊີ້ນແບບນີ້ ຖ້າວ່າເຂົ້າໃນເມືອງກໍໄດ້ຊື້ແບບນີ້ ແຕ່ວ່ານີ້ກໍບໍ່ແມ່ນເຂົ້າເມືອງ ເຂົ້າແຖວໃກ້ໆໝູ່ບ້ານບ້ານເຮົາ ແຕ່ວ່າຢູ່ຫັ້ນມີເຂົາເຈົ້າຂາຍຊີ້ນຂາຍເຄື່ອງ.